ໂອ້ ຄວັນທວນໆຢູ່ເນາະ ນ້ຳແກງສູ່ເພິ່ນກິນ ທີມງານຊຸມຊົນຄົນບ້ານນາຫາກິນຫາຢູ່. ມາເດີ ມາເດີ ມາເດີ. ກິນຫຍັງນີ້ຫົວໜ້າ ໄດ້ຫຍັງມື້ນີ້? ລາບນົກເປົ້າ. ໂອ້ ກະຮອກ. ບໍ່ແມ່ນນົກເຂົາຫວາ? ບໍ່. ລາບນົກເປົ້ານີ້ມີຄຳຕົງໂຕ້ຍແມ່ນບໍ່? ແມ່ນ. ແມ່ນຫຍັງ? ລາບນົກເປົ້າເຮັດຫຍັງ? ຖາມເສຍຕ້ອງກໍໄດ້. ອ້າວ ບໍ່ໄດ້ກິນ ບໍ່ເລົ່າ ກິນລາບນົກເປົ້າ ຊີມບໍ່ເລົ່າ ຜິດກົດຈະລາຈອນ ເຫັນວ່າ. ອັນນີ້ແມ່ນງານລ້ຽງທີ່ວ່າ ອັນ ບັກຊຽງມັນບໍ່ທັນຕາຍເນາະ ນີ້ບັກຊຽງແມ່ນບໍ່? ນີ້ແຫຼະບັກຊຽງກິນລາບນົກເປົ້າໃຫ້ເບິ່ງແມ່ນບໍ່? ແຕ່ວ່າຊີບໍ່ເດົາຄືເຂົາວ່າແທ້ຫວາ? ແມ່ນ ຊີບໍ່ເດົາບໍ່ໄດ້ເລີຍ. ໂອ້ໂຫ ເອົາ ນ້ຳທິບນ້ຳຈັນເພິ່ນກໍ ໂອ້ຍ ເສຍດາຍແຕ່ວ່າມື້ນີ້ແກ້ບໍ່ໄດ້ ເພາະວ່າ ເອົາຂອງແທ້ມານີ້ ປະຢັດສຸຂະພາບໜ້ອຍໜຶ່ງ ຄວັນຕວດຕວດ. ມາ ມາ. ນີ້ ນີ້ຂອງແທ້ ເດີ ມາແລ້ວບໍ່ ມາແລ້ວບໍ່? ພຸ້ນມາແລ້ວ ມາ ມາ ເຊີນ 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 ພໍດີລະ ທີມງານຄົນບ້ານນາຫາກິນຫາຢູ່. ຂຽດນີ້ກິນບໍ່ໄດ້ ເຈົ້າຂອງເຮືອນເພິ່ນຫ້າມຂະໜາດນີ້ ໃຫ້ຟັງສຽງຊື່ໆນີ້ ແອດໆໆນີ້ ເຈັບຂ້ຽວ ບໍ່ໄດ້. ເອົາເດີ ບໍ່ເຮັດສອງຈານ. ເອົາໃສ່ລະ ທີມງານ ຄົນຂຽດນີ້ເພິ່ນຫ້າມກິນ. ຕັດຂ້ຽວສະເຫງດໆ. ຮອດໃສລະທີມງານ ພຸ້ນຂຶ້ນມາແລ້ວ. ໂອ້ຍ ສະມາຖືຕຸກສີຂາວມາອີກແລ້ວເນາະ ນີ້ເນາະ. ເອີຍ ດື່ມ ດື່ມສົດໆເດ້. ເຊີນ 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 ເຊີນ. ເພິ່ນມາຢາມທີມງານຄົນບ້ານນາຫາກິນຫາຢູ່. ນີ້ແຫຼະ ຖືເຂົ້າຖືແຈ່ວເພິ່ນຕຸກດ້ວຍ. ເຊີນ ເຊີນ ເຊີນນັ່ງ ເຊີນນັ່ງ. ກິນນຳກັນ ແຊບໆ ມື້ນີ້.